ສະບາຍດີທຸກຄົນ, ມື້ນີ້ບ່າວພູມກໍຊິພາມາເລາະເຊັນທຣັນອີກເນາະ ເພາະວ່າເມຍຢາກມາ. ທີ່ຈິງບ່າວພູມກໍບໍ່ຢາກມາປານໃດ ເພາະວ່າມັນເປັນຫ້າງທີ່ແບບຫຼູຫຼາເນາະທຸກຄົນ ສຳລັບບ່າວພູມວ່າ. ແຕ່ມາມື້ນີ້ເຮົາກໍຊິໄດ້ຂີ່ລົດຈັກຄືເກົ່າເນາະທຸກຄົນ, ຂີ່ມໍໄຊມາ. ອັນນີ້ກໍຊິເປັນທາງໄປຂອງບ່າວພູມ. ມື້ນີ້ກໍໄຄແນ່ ອາກາດກໍດີເນາະ ເພາະວ່າຝົນຕົກເລີຍສອງສາມມື້ນີ້, ສອງສາມມື້ຝົນຕົກລິນ ອາກາດກໍເຢັນເນາະທຸກຄົນ, ມ່ວນໆ. ນີ້ບ່າວພູມກໍມາຮອດເຊັນທຣັນແລ້ວ, ບ່າວພູມກໍຢາກລືມໆແດ່ເນາະ ບ່ອນເຂົາຈອດມໍໄຊຢູ່ຫ້າງເຊັນທຣັນ ແບບຍັງງົງແບບວິທີເຂົ້າຢູ່ບ່ອນນີ້ເນາະທຸກຄົນ. ນີ້ໆ ດຽວບ່າວພູມຊິໃຫ້ເບິ່ງເດີ. ບ່າວພູມຫຼົງອີກແລ້ວເນາະ, ຫຼັງຈາກບ່າວພູມມາລອບນັ້ນ ແມ່ນບ່າວພູມລືມວ່າຕ້ອງເຮັດແນວໃດເນາະ. ຕາມມາໃຫ້ເບິ່ງ ບ່າວພູມສະແກນສອງສາມເທື່ອກໍບໍ່ຖືກ. ອໍ ຈົນແບບວ່າຈົນມີພີ່ຂ້າງໆລາວແນະນຳບອກ ຈັ່ງອັນນັ້ນຖືກເນາະທຸກຄົນເນາະ. ໂອ້ ລົດມໍໄຊທັງເຂົາມາຈອດຫຼາຍອີ່ຫຼີເນາະທຸກຄົນ, ຢູ່ຫ້າງຊັ້ນລານຈອດລົດເນາະທຸກຄົນ. ເບິ່ງຕິຂ້າງຫຼັງບ່າວພູມ ໂອ້ຍ ເຕັມ. ແຕ່ວ່າມາມື້ນີ້ແມ່ນບໍ່ໄດ້ມາຊື້ຫຍັງເດີທຸກຄົນ, ອັນນີ້ມາຍ່າງຫຼິ້ນຊື່ໆ. ບ່າວພູມກໍບໍ່ຢາກມາປານໃດ ຢ້ານເຂົາບໍ່ໃຫ້ເຂົ້າເນາະທຸກຄົນ, ເພາະວ່າເບິ່ງສະພາບການແຕ່ງຕົວຄືຄົນບໍ່ມີເງິນເດ້ເນາະທຸກຄົນ. ອັນນີ້ກໍຍ່າງຫຼິ້ນໄປເບິ່ງວ່າໃນເຊັນທຣັນ ໃນຫ້າງຂອງໄທນີ້ເຂົາຂາຍຫຍັງແດ່ເນາະທຸກຄົນເນາະ. ດຽວພາໄປເບິ່ງເນາະທຸກຄົນ. ແບບ ໂອ້ ຫ້າງໂຄດໃຫຍ່ເລີຍເນາະທຸກຄົນ, ຂອງກິນຂອງຫຍັງ ເສື້ອຜ້າມີຫຼາກຫຼາຍແນວ. ແຕ່ວ່າບ່າວພູມແນມເບິ່ງຄືຊິແພງເນາະທຸກຄົນ, ແຕ່ເຫັນປ້າຍຫຼາຍໆ ເຂົາຫຼຸດ 50% 50% ສ່ວນຫຼາຍເນາະທຸກຄົນເນາະ. ແຕ່ວ່າບ່າວພູມກໍບໍ່ໄດ້ຖາມເນາະ, ຄັນຊິຖາມກໍຢ້ານເຮົາບໍ່ເອົາ ຢ້ານເຂົາຮ້າຍເນາະທຸກຄົນເນາະ. ເຮົາກໍເລາະເບິ່ງກ່ອນ ເລາະເບິ່ງ ແຕ່ວ່າບໍ່ໄດ້ຊື້. ພຸ້ນ ລອງເທົ້າ ເກີບ ເສື້ອ ມີແຕ່ງາມໆທຸກຄົນເນາະ, ເຂົາຂາຍເບິດ. ມັນໜ້າຈະເປັນຂອງແບຣນເນມເນາະທຸກຄົນ, ຕາມທີ່ບ່າວພູມເບິ່ງເນາະທຸກຄົນ. ແຕ່ວ່າມັນໂຄດໃຫຍ່ ແບບເຂົາປະດັບປະດາ ແບບຕົກແຕ່ງຮ້ານແບບໂຄດງາມເລີຍເດີທຸກຄົນ. ບໍ່ວ່າຊິເປັນໄຟເປັນອີ່ຫຍັງ ແບບມັນທັນສະໄໝເນາະທຸກຄົນ. ສຳລັບບ່າວພູມຄິດວ່າເບິ່ງ ມື້ນີ້ນາງກໍຢາກມານັ່ງເຊລຟີວ່າຊັ້ນ. ເບິ່ງຈາກຂ້າງຫຼັງບ່າວພູມເນາະທຸກຄົນ, ຂາຍຂອງກໍຫຼາຍ ແຕ່ວ່າຄົນບໍ່ຄ່ອຍຫຼາຍ ເພາະວ່າມັນໜ້າຈະເປັນວັນທຳມະດາເນາະ. ບ່າວພູມມາເປັນວັນອັງ